ກໍຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ. ໂອ້ ສາທຸ. ເອົາ ນັ່ງຄັກແທ້ບາດ. ເຈົ້າເປັນນາຍເຈົ້າ ວ່ານີ້ອີກ. ເຈົ້າ ນີ້ເນາະ. ແມ່ກໍຈ່ອຍລົງ. ແມ່ໄດ້ຕິດແຂ້ວ. ລູກບໍ່ນີ້? ແມ່ນ ຝາແຝດ. ເອົາ ລູກຝາແຝດ. ເຈົ້າ. ປ້າ ອັນນັ້ນກໍແມ່ນບໍ່? ແມ່ນ ນີ້ມັນຜູ້ອ້າຍ. ໂອ້ຍ ຄືສ່ຳກັນເນາະ. ອັນນີ້ຫາກະ 2 ປີເທົ່າໃດ ຮອດເດືອນ 9 ນີ້ຄົບ 3 ປີ. ໂອ້ ຜູ້ນີ້ກໍລູກ ອັນນີ້ຜູ້ອ້າຍ. ແມ່ນ. ອັນນີ້ຜູ້ນ້ອງ ນ້ອງນີ້ເປັນຂອງແຝດເນາະ. ແມ່ນ. ເປັນຝາແຝດ. ຜູ້ ວັນທີ 25 ນີ້ລະຄົບປີໜຶ່ງ ສອງຄົນຝາແຝດ. ໂອ້ຍ ບ່າວເຄວິນເພິ່ນໄດ້ວ່າຊັ້ນ ພີ່ນ້ອງເອີຍເນາະ. ໂອ້ ມີໂຊກບໍ່ມື້ນີ້ ມີຫຍັງ? ໂອ້ ມີເງິນ ມີເງິນມື້ນີ້. ໂດຍ ເວລາເຂົາໃຊ້ກ້ອງໄອໂຟນ ຄິດວ່າຄລິບໄອໂຟນ. ໂອ້ ລະຕົກໃຈເລີຍ ຄິດວ່າລາວເອົາໄອໂຟນມາໃຫ້. ໂດຍ. ອໍ ບໍ່ຄິດຈະເປັນເງິນ. ໃຊ່ ພີ່ນ້ອງເອີຍເນາະ ເພິ່ນມາເຊີໄພຣສ໌ບໍ່? ເຊີໄພຣສ໌ ໂດຍ. ໂອ້ ມືກໍສັ່ນເລີຍ. ມືຈົນສັ່ນເລີຍ. ໂດຍ. ເທົ່າໃດ ເທົ່າໃດ ອັນນີ້ບອກໄດ້ບໍ່? ໄດ້ 5 ລ້ານ. ໂອ້. ສະບາຍດີບໍ່? ສະບາຍດີຍາຍ. ແມ່ຕົກໜັກ. ຍາຍ ອ່ະ ເບິດເລີຍ ຍັງບໍ່ໄດ້ຊື້ໃໝ່ເລີຍ. ພໍ່ບ່າວດີ ພີ່ນ້ອງເອີຍ ເພິ່ນກຳລັງຊິຖອຍກົ້ນອອກໄປ. ຢູ່ໃສນະ ຢູ່ ມາແຕ່ໃສ? ເອົາເງິນ ເອົາ. ອໍ ຢູ່ໃສເຮືອນນະ? ໂອ້ຍ ເຮືອນໄກເລີຍ. ເອົ້າ ຍາຍເພິ່ນມາທາງໃດບາດນີ້? ຢູ່ໃສ ຢູ່ໃສເຮືອນເຈົ້າ? ພຸ້ນ ບ້ານໂນນ. ທາງໃນພຸ້ນ. ມີໃນພຸ້ນອີກບໍ່? ເຈົ້າ. ໂອ້. ນີ້ແມ່ຍ່າງເອົາ. ຍ່າງມາ. ຢູ່ກັບໃຜຢູ່ເຮືອນນະ? ຢູ່ຜູ້ດຽວ. ຢູ່ຜູ້ດຽວ. ລູກເຕົ້າໄປໃສ? ເຈົ້ານະ ໄປຢູ່ກັບເຂົາ. ໄປຢູ່ແຕ່ເພິ່ນເບິດແລ້ວ. ໂອ້ຍ. ສະບາຍດີເດີ. ສະບາຍດີທາງບ່າວດີເນາະ ພີ່ນ້ອງເອີຍ. ເປີດພາບມາກໍພໍ້ກັບຍາຍ. ເຮັດແນວໃດໃຜຍັງຢູ່ເດີ. ໂດຍ ໂດຍ ໂດຍ. ເປັນເຈົ້າເປັນນາຍກວ່ານີ້. ສາທຸ. ຂອບໃຈຫຼາຍໆ. ໄປກ່ອນບາດນີ້ ເອົາໄປວຽກກ່ອນ. ຄັນວ່າເພິ່ນບໍ່ໄປ ເພິ່ນຮູ້ຈັກບໍ່ ໄປທາງນັ້ນ. ບ້ານຫຍັງ? ບ້ານ ຊື່ບ້ານເຈົ້ານະ? ບ້ານກະລຸກ. ບ້ານກະລຸກໃນ. ລຸກໃນບໍ່? ເຈົ້າ. ຄັນມີໂອກາດໄດ້ໄປ ຊິໄປຢ້ຽມເດີ. ໂດຍ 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 ໂດຍ. ນີ້ແມ່ວ່າຢູ່ເດີ ຂໍເຂົ້າ. ມາຫາຂໍເຂົ້າບໍ່? ເຈົ້າ. ໂອ້ ມາຫາຂໍເຂົ້າກິນ. ໄດ້ເຂົ້າກິນ. ໂອ້ຍ ພີ່ນ້ອງ. ວາງນີ້ແມ່ນອນຊື່ໆ. ໂດຍ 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 ໂດຍ. ເກີບກໍບໍ່ໄດ້ໃສ່ເດ້ພີ່ນ້ອງເອີຍ ຍາຍເພິ່ນກໍໄດ້. ເກີບໃສ່ຕິ. ໄດ້ເຂົ້າ ເຂົ້ານິດໜຶ່ງກໍໄດ້. ມາພີ້ ມາພີ້ ເຮົາຊິເອົາໝີ່ໃຫ້ອີກ ມາ. ດຽວເພິ່ນເອົາໃຫ້ ໄປນຳເພິ່ນ. ມາພີ້ເດີ. ດຽວເພິ່ນເອົາໃຫ້. ເພິ່ນເອົາໃຫ້. ລະວັງລົດເດ້. ອາຍຸຈັກປີແລ້ວ? ໂອ້ຍ ແມ່ບໍ່ຈັກ ແມ່ບໍ່ຈັກ. ຫຼັກແປດເລີຍເນາະ. ປະມານ 70 80 ພຸ້ນແຫຼະ ເບິ່ງນີ້. ເຂົາເວົ້າວ່າ 20 ປີ. 20 ປີ. ແມ່ນແລ້ວ ຍັງງາມຢູ່ ຍັງງາມຢູ່. 20 ປີ. ເຂົາເວົ້າຢູ່ນະ. 20 ປີ. ຍັງງາມຢູ່ ຍັງເປັນສາວຢູ່. ພໍ່ໄປຕູ້ 20 ປີບາດນີ້ ພີ່ນ້ອງເອີຍເນາະ. ນັ້ນກໍວ່າໄປເບິ່ງເທບ ເບິ່ງມີອີ່ຫຍັງແດ່ຂອງບ່າວຈັນກໍເບິ່ງເນາະ. ໄປຫາບ່າວເພິ່ນກ່ອນ ໄດ້ເພິ່ນເອົາແນວກິນ. ນີ້ໆ ໄດ້ໂຕນຳອັນນັ້ນນະ. ເຮົາຊິໄປແລ້ວເດີ. ໂຕນັ້ນເປັນຖົງນັ້ນ. ເພິ່ນເອົາແນວກິນໃຫ້ ໄປຫາ. ເອົາມາອີກ ໃຫ້ຍາຍເພິ່ນສອງຖົງໂລດ. ໂອເຄພີ່ນ້ອງ ນີ້ຍາຍ. ໂອ້ ໃຫ້ໄດ້ຫຼາຍບາດ. ມີ ສາ ທຸ ເອີຍ ຂໍຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ. ໂອ້ ສາທຸ. ເອົາ ນັ່ງຄັກແທ້ບາດ. ເປັນເຈົ້າເປັນນາຍເຈົ້າ ວ່ານີ້ອີກ. ເຈົ້າ. ເນາະ ຊິເມືອເຮືອນເພິ່ນບໍ່ບາດນີ້? ມື້ອື່ນແມ່ ມື້ອື່ນ. ຈະນອນຢູ່ໃສມື້ນີ້ ນອນຢູ່ໃສ? ນອນຢູ່ບ້ານນີ້ແຫຼະ. ນອນເຮືອນໃຜ? ນອນເຮືອນເຂົາແມ່ໝ້າຍນະ. ເນາະ. ເອົາເມືອສູ່ເພິ່ນກິນເດີຊະເດີ. ໄວ້ທາງເຂົ້າທາງຮອດ ລົດໄປຮອດແລ້ວຊິເຂົ້າໄປຢ້ຽມເດີ. ໂດຍ. ຢູ່ບ້ານກະດຸກໃນບໍ່? ໂດຍ. ໂອ້ ເຂົາເບິ່ງເຮືອນແມ່ກໍ ໂອ້ຍ ເຕະເຊຢູ່ລູກເອີຍ. ເຕະເຊ. ແຕ່ວ່າຍາຍ ຍາຍ ອັນ ຊື່ແນວໃດເຈົ້ານີ້? ຊື່ຂ້ອຍບໍ່? ຊື່ຂ້ອຍເມີບ. ຊື່ແມ່ເມີບ ນາງເມີບເນາະ. ໂດຍ. ອາຍະເມີບ ບໍ່ຮູ້ອາຍຸເນາະ. ບໍ່ຮູ້ອາຍຸ. ໂອ້ ມາຫຼິ້ນນຳລູກນຳຫຼານບໍ່? ມາຫຍັງ? ມາຂໍເຂົ້າ. ມາຂໍເຂົ້າກິນ. ໂດຍ. ໂອ້ ໂອເຄເດີ ອາຈານເດີ. ໂດຍ ໂດຍ ສະບາຍດີ ສະບາຍດີ ທັງບ່າວລີເນາະ. ພົບພໍ້ບ່າວລີຢູ່ບ້ານກະດຸກ ພີ່ນ້ອງເອີຍ ບ້ານຂອງນ້ອງເຄວິນເຮົາເນາະ. ບ່າວລີເພິ່ນມາມອບລາງວັນໃຫຍ່ມື້ນີ້ ພີ່ນ້ອງເອີຍ ໃຫ້ນ້ອງເຄວິນເພິ່ນເນາະ. ໂຊກລົ້ນທັບເຮືອນນ້ອຍແລ້ວມື້ນີ້ ພີ່ນ້ອງເອີຍເນາະ. ເຮີ້ຍ ຍາຍ ອັນ ເຮົາກໍບໍ່ມີອີ່ຫຍັງຫຼາຍ ຊິເອົາເງິນໃຫ້ຍາຍເດີ ພໍໄດ້ໄປຊື້ໝາກຊື້ພູ. ຍາຍ ໄປຊື້ເຂົ້າບໍ່? ໂດຍ. ໂອ້ຍ ເອົາ ດຽວທາງເຂົ້າໄປຮອດໄດ້ຊິເຂົ້າໄປຢ້ຽມເດີ. ໂດຍ. ເນາະ ເອົາໄປບາດນີ້ເນາະ. ຢູ່ດີມີແຮງຢູ່ ໂອ້ຍ ຄວາມຄິດແນວໃດມັນໄປຍັງມີ. ເອົາເກັບໄວ້ດີໆເດີ ລະວັງມັນເຫ່ຍເດີ. ໂດຍ. ໄປເບິ່ງອັນເຮືອນນ້ອງເຄວິນເພິ່ນກ່ອນ ພີ່ນ້ອງເອີຍ ບາດນີ້. ເອົາ ສະບາຍດີເດີຍາຍເດີ ໄປກ່ອນເດີ. ໂດຍ. ເອົາເງິນໄວ້ແລ້ວບາດນີ້ ພີ່ນ້ອງເອີຍ ເອີຍ ເນາະ. ນີ້ ໂອ້ ຊອມທີ່ເຈົ້ານັ້ນ ເນາະ. ເອົາ ພີ່ນ້ອງເອີຍ ຜູ້ ກົ້ມຊອມ ກົ້ມຊອມໄປແຫຼະ ບໍ່ໃສ່ຮອດເກີບ. ໂອ້ຍ ຍາຍກໍໄດ້ ພີ່ນ້ອງເອີຍ. ບໍ່ໄດ້ຮອດເກີບ ປາດໂທ້ ບາດນີ້ ພີ່ນ້ອງເອີຍ ອີ່ຫຍັງເນາະ ທັງຂ້າງທັງແອວ ສອງຟາກຂ້າງເລີຍອັນນີ້ເນາະ. ແມ່ກໍຈ່ອຍລົງ. ແມ່ໄດ້ຕິດແຂ້ວ. ລູກບໍ່ນີ້? ແມ່ນ ຝາແຝດ. ເອົາ ລູກຝາແຝດ. ຈ້ະ. ປາ ອັນນັ້ນກໍແມ່ນບໍ່? ແມ່ນ ນີ້ມັນຜູ້ອ້າຍ. ໂອ້ຍ ຄືສ່ຳກັນເນາະ. ອັນນີ້ຫາກະ 2 ປີເທົ່າໃດ ຮອດເດືອນ 9 ນີ້ລະຄົບ 3 ປີ. ໂອ້ ຜູ້ນີ້ກໍລູກ ອັນນີ້ຜູ້ອ້າຍ. ແມ່ນ. ອັນນີ້ຜູ້ນ້ອງ ນ້ອງນີ້ເປັນຂອງແຝດເນາະ. ແມ່ນ ເປັນຝາແຝດ. ຜູ້ຊາຍ ວັນທີ 25 ນີ້ລະຄົບປີໜຶ່ງ ສອງຄົນ ຝາແຝດ. ຢູ່ເພື່ອລູກອີ່ຫຼີ ອັນນີ້ພີ່ນ້ອງເອີຍເນາະ. ອັນນີ້ຜູ້ຊາຍ. ແມ່ນ. ອັນນີ້ເດ້ ຜູ້ຊາຍໝົດ. ໂອ້ ມັນກໍໝານອັນລູກ ອັນໝານລູກໃພ້ຕົວະຊັ້ນນີ້ເນາະ. ເຮົາໄດ້ສອງເທື່ອນີ້ ໄດ້ສອງເທື່ອນີ້ກໍປາດໝົດ. ໂອ້ ຜ່າເອົາ. ແມ່ນ. ຜ່າຕັດເອົາ. ແມ່ນ. ຜ່າຕັດໝົດ. ເຮີ້ຍ ເພິ່ນຊື່ແນວໃດແດ່ອັນນີ້ເນາະ ເປັນຕາແພງແທ້ອັນນີ້ເຮີ້ຍ. ຜູ້ໜຶ່ງພູ ຜູ້ໜຶ່ງພາ. ຮະ? ພູພາ. ທ້າວພູ ຜູ້ໃດພູ? ຜູ້ນີ້ພູ. ຜູ້ນີ້ພູ. ແມ່ນ. ຜູ້ນີ້ຝາ ພູຜາ. ແມ່ນ. ຜູ້ນີ້ເດ້? ໄອ້ໂມນ. ໄອ້ໂມນຜູ້ນີ້. ໂອ້ຍ ພີ່ນ້ອງເອີຍເນາະ. ແມ່ເດ້ ຊື່ຫຍັງແມ່ນີ້? ສະໝອນ. ສາວສະໝອນ. ເຈົ້າ. ສາວສະໝອນ ພີ່ນ້ອງເອີຍເນາະ ຊື່ສາວໝອນ. ອັນເຮືອນຢູ່ໃສ? ນັ້ນເຮືອນເຮົາ. ໂອ້ ອັນນັ້ນບໍ່? ວ່າຊິແນມເບິ່ງຢູ່ມື້ນັ້ນ ພີ່ນ້ອງເອີຍເນາະ. ໂຕເນາະ ມາຫຼິ້ນນຳອັນວ່າແມ່ອັນນັ້ນເພິ່ນມື້ນີ້ເນາະ ແມ່ນ້ອງມີນາເພິ່ນ. ເປັນໝູ່ກັນບໍ່? ແມ່ນ ເປັນໝູ່ກັນ ເປັນຫຼັກໆ ກໍເອື້ອຍນ້ອງກັນ. ເບິ່ງໆ ຊະພີ່ນ້ອງເອີຍ. ໂອ້ຍ ເປັນຕາແພງແທ້ອັນນີ້ເນາະ. ໂດຍ ຜູ້ພາ. ລະບ່າວບໍ່ໄດ້ຊື້ຂະໜົມມາຊ້ຳເນາະ. ເອົາເງິນໄປຊື້ອັນຂະໜົມດ້ວຍກັນເດີ. ເບິ່ງເນາະ. ໂອ້ຍເນາະ ເບິ່ງໆ ຄົນລະ 10 ພັນ. ອັນນີ້ພູ ອ້າວ ຜູ້ ແມ່ນບໍ່? ອ້າວ ຜູ້ຕິດລະ. ຈັກເດືອນແລ້ວນີ້? ຮອດວັນທີ 25 ນີ້ ເດືອນ 7 ວັນທີ 25 ຄົບປີ. ຄົບປີ. ຍັງບໍ່ຮອດປີ. ແມ່ນ. ນະ ອ່ະ ລູກ ອ້າວ ເອົາເງິນ ບໍ່ຮູ້ດອກອັນນີ້ເນາະ. ເກັ່ງ. ອ້າວ ຜູ້ນີ້ ນ້ອຍພາ ນີ້ ເອີ້ນອ້າຍ ເລີຍ ຍັງເຫັນໝາກອັນນັ້ນຢູ່ ພີ່ນ້ອງເອີຍ. ເນາະ ໄປຊື້ຂະໜົມເດີ ເປັນຕາແພງຊ້ຳພີ່ນ້ອງເອີຍ. ຜູ້ແຝດເນາະ ແຝດຊາຍ. ເອົາໄວ້ມີໂອກາດດຽວຊິເມືອຫຼິ້ນຢູ່ເຮືອນເດີ. ເຈົ້າ. ໄປຊະພີ່ນ້ອງເອີຍເນາະ ມາເບິ່ງທາງພີ້ກ່ອນບາດນີ້ພີ່ນ້ອງເອີຍເນາະ. ເຫັນທາງບ່າວລີເພິ່ນມາຫາມື້ກີ້ນີ້ວ່າຊັ້ນພີ່ນ້ອງເອີຍເນາະ. ສຳລັບຄອບຄົວຂອງນ້ອງເຄວິນ ແລ້ວກະແມ່ເພິ່ນຊື່ອີ່ຫຍັງເນາະມື້ນັ້ນພີ່ນ້ອງ ຊື່ຫຍັງເກາະເຈົ້າ? ຊື່ນ້ອງສັນເນາະ ກັບນ້ອງມີນາພີ່ນ້ອງເອີຍ. ກ່ອນອື່ນເນາະພີ່ນ້ອງເນາະ ກາບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງ ໝູ່ເພື່ອນກັນໝົດສູ່ຜູ້ສູ່ຄົນ. ເຈີກັນກັບບ່າວຈັນຄືເກົ່າມື້ນີ້ພີ່ນ້ອງເອີຍເນາະ. ພົບພໍ້ກັນມື້ນີ້ ບ່າວຈັນມາຮອດຈອດເຖິງເຊໂປນແລ້ວເດີພີ່ນ້ອງເອີຍເນາະ. ບ້ານກະດຸກເນາະ ເພິ່ນເອີ້ນເນາະ ບ້ານກະດຸກ ກະດຸກນອກ ອັນນີ້ພີ່ນ້ອງເອີຍ. ກະດຸກໃນນີ້ໜ້າຊິແມ່ນບ້ານແມ່ຕູ້ມື້ກີ້ນີ້ເນາະ. ແມ່ຕູ້ກີ້ນີ້ລາວວ່າລາວມາຂໍເຂົ້ານຳລູກນຳຫຼານວ່າຊັ້ນພີ່ນ້ອງເອີຍ. ເພາະວ່າເຂົ້າໄປໄກເຕີບເນາະ ມັນທາງກໍຍາກວ່າຊັ້ນພີ່ນ້ອງເອີຍ. ໄວ້ມີໂອກາດຊິເຂົ້າໄປຢ້ຽມໄປຢາມລາວຢູ່ພຸ້ນອີກກໍແລ້ວກັນ. ໂອ້ຍ ຍາຍເນາະ ພີ່ນ້ອງເນາະ. ເອົາ ມື້ນີ້ມາຍິນດີໄດ້ດີໃຈນຳນ້ອງເພິ່ນກ່ອນພີ່ນ້ອງເນາະ. ເຫັນວ່າທາງບ່າວລີເພິ່ນມາມອບເງິນວ່າຊັ້ນພີ່ນ້ອງເອີຍເນາະ. ຈຳນວນເທົ່າໃດ ດຽວໄປຖາມນ້ອງເພິ່ນກ່ອນເນາະ. ໂອ້ຍ ເຫັນແສງແດດແລ້ວເນາະ. ສອງອັນ ມື້ກ່ອນນັ້ນ ມີແຕ່ຝົນກັບຝົນເນາະ. ສຳບາຍດີ. ອ້າຍ ເຮັດແຕ່ມົບຢູ່. ເຫັນຄົນແລ້ວບໍ່ນີ້? ເຫັນແລ້ວ ເຫັນແລ້ວເນາະ. ໂດຍ ເຮີ້ຍ ຍັງນະນີ້ ຍັງບໍ່ທັນເຫັນດອກເນາະ. ເຫັນໜ້ອຍໜຶ່ງແລ້ວແຫຼະ ເວລາຍອມມັນຍິ້ມ ວ່າ ເຮີ້ຍ ເຮີ້ຍ ມັນຮູ້ເລີຍ. ສາວມີນາໜ້າດຽວພີ່ນ້ອງເອີຍເນາະ. ເອີຍ ຍັງເຫັນໜ້ອຍໜຶ່ງເນາະ ເຫັນຫາກັນໄດ້ໜ້ອຍໜຶ່ງ ຄືພໍ່ເນາະ ນີ້ຄ້າຍພໍ່ ແມ່ນບໍ່? ຊາວບ້ານເພິ່ນວ່າແນວໃດ? ເພິ່ນວ່າຄືໃຜ? ລູກເຈົ້າ ຄືພໍ່ ຄືພໍ່ເນາະ. ອັນດຽວກັນໂລດກັບເຄວິນເດ້ພີ່ນ້ອງເອີຍເນາະ. ມີຜົມນີ້ອັນດຽວກັນໂລດແລ້ວນີ້ພີ່ນ້ອງເອີຍ. ເນາະ ເປັນຈັ່ງໃດມື້ນີ້ເນາະ ເຮັດຫຍັງຢູ່? ສອງພໍ່ແມ່ລູກ ສາມພໍ່ແມ່ລູກເນາະ. ໄປໃສມາບໍ່ມື້ນີ້? ໄປຫາໜໍ່ມົງໜໍ່ໄມ້ບໍ່? ໄປຢາມໄຮ່. ໂອ້ ໄປຢາມໄຮ່ມື້ນີ້ ເປັນຈັ່ງໃດເຂົ້າໄຮ່ເຂົ້ານາ? ດີຢູ່ ງາມຢູ່ເນາະ. ໂດຍ ໄດ້ຫຍັງອາຫານການກິນເດ້ມື້ນີ້? ອາຫານໝາ. ຮະ? ກິນໝາ. ໂອ້ໂຫ ມີອາຫານໝາມື້ນີ້. ໂດຍ ມີ ມັນບໍ່ແມ່ນອາຫານໝາເດ້ພີ່ນ້ອງ ເວົ້າຜິດ. ລະບາວໄຮ່. ມີອັນອາຫານເປັນສຸນັກເນາະ. ໂດຍ ບ້ານເຮົາເອີ້ນ ເອົ້າ ພີ່ນ້ອງເອີຍ ເພິ່ນກິນເປັນອາຫານພວກເພິ່ນພີ່ນ້ອງເອີຍເນາະ. ກະ ໂອ້ຍ ເປັນຢູ່ຊາຍແດນພຸ້ນແຮງກະເຕັກເນາະ. ໂດຍ ເພິ່ນຂາຍເປັນລາຄາເດ້ພີ່ນ້ອງເອີຍເນາະ ເນື້ອໝາ. ໜັງງົວ ໜັງງົວ ເນົ່າ. ເວລາມີງານກິນຈີເອົາ. ພີ່ນ້ອງເອີຍເນາະ. ບໍ່ໄດ້ໄປກຣີດຢາງບໍ່ຊ່ວງນີ້? ບໍ່ ຝົນຕົກນີ້ແຫຼະ ວຽດບໍ່ໄດ້ໃຫ້ກຣີດ. ໂອ້ ເວລາຍາມແດດແຮງອອກ ມັນໃຫ້ໄປກຣີດ. ໂອ້ ມັນຕ້ອງເປັນຊ່ວງແດດແຮງໆ. ໂດຍ ມັນຈັ່ງອອກຄັກເນາະ. ໂດຍ ຫາວເບາະ ຫາວບອດສາວນ້ອຍຂ້ອຍເນາະ. ກາງເວັນ ກາງເວັນນີ້ເອົາເພິ່ນນອນແນວໃດນີ້? ນອນແບບຊີ້ເລີຍບໍ່? ໂດຍ ບໍ່ມີອູ່ ບໍ່ມີຫຍັງອັນແຂນໃຫ້ເພິ່ນບໍ່? ມີຢູ່. ເນາະ ພາກັນນອນແບບນີ້ເລີຍເນາະ. ໄປພຸ້ນ ມັນລູກນອນນີ້ ແມ່ນອນນີ້ ພໍ່ນອນນີ້. ແປວ່ານອນ ພໍ່ນອນຂ້າງອັນທາງເຂົ້ານີ້ ຢ້ານ ຢ້ານໂຈນ ຢ້ານໂຈນຂຶ້ນມາປຸ້ນເຮືອນ. ໂດຍ ໂອ້ຍ ເຄວິນເພິ່ນກໍໄດ້ ເພິ່ນກໍເວົ້າຕະຫຼົກແທ້ເນາະ. ຈັກເພິ່ນຊິຂຶ້ນມາປຸ້ນເອົາອີ່ຫຍັງເພິ່ນເນາະ. ໂດຍ ປຸ້ນ ລູກ ປຸ້ນລູກ. ພີ່ນ້ອງເອີຍເນາະ. ເອົາເນາະ ເຂົ້ານ້ຳຊາມປາ ມີຜູ້ເອົາມາໃຫ້ແລ້ວເນາະ. ໂດຍ ໃຜເອົາມາໃຫ້ເຂົ້າ? ບ່າວລີ ບ່າວລີ. ບ່າວລີ ກັບໄຂ່ ຕະໜຶ່ງ. ເນາະ ກິນສອງອັນ ກິນສອງຄົນພໍ່ແມ່ບໍ່ເບິດງ່າຍດອກເນາະ. ໂດຍ ພີ່ນ້ອງເອີຍ ເອົາເນາະ ຄືເຫັນພໍ່ເວົ້າລີເມື່ອກີ້ນີ້ເນາະ ສວນຫຼັງກັນໜ້ອຍໜຶ່ງເນາະ. ໂດຍ ເຫັນເພິ່ນວ່າ ໂອ້ ວ່າຊັ້ນເນາະ ມື້ນີ້ມີໂຊກຫຼົ່ນທັບເຮືອນຫຼັງນ້ອຍ ບ່າວເຄວິນເພິ່ນໄດ໋ ວ່າຊັ້ນ ພີ່ນ້ອງເອີຍເນາະ. ໂອ້ ມີໂຊກບໍ່ມື້ນີ້ ມີຫຍັງ? ໂຊກ ໂອ້ ມີເງິນ ມີເງິນມື້ນີ້. ໂດຍ ເວລາເຂົາໃຊ້ກ້ອງໄອໂຟນ ຄິດວ່າຄລິບໄອໂຟນ. ໂອ້ ລະຕົກໃຈເລີຍ ຄິດວ່າລາວເອົາໄອໂຟນມາໃຫ້. ໂດຍ ອໍ ບໍ່ຄິດຈະເປັນເງິນ. ໃຊ່ ພີ່ນ້ອງເອີຍເນາະ ເພິ່ນມາເຊີໄພຣສ໌ບໍ່? ເຊີໄພຣສ໌ ໂດຍ. ໂອ້ ມືກໍສັ່ນເລີຍ ມືຈົນສັ່ນເລີຍ. ໂດຍ. ເທົ່າໃດ ເທົ່າໃດ ອັນນີ້ບອກໄດ້ບໍ່? ໄດ້ 5 ລ້ານ. ໂອ້ 5 ລ້ານພຸ້ນ. ໂດຍ. ໂອ້ໂທ້ ພີ່ນ້ອງເອີຍເນາະ ໂຊກໃຫຍ່ເດ້ຊະນີ້. ໂດຍ ເນາະ. ໂດຍ. ລາວກໍໃຫ້ປົດໜີ້ ປົດໜີ້ທະນາຄານ. ໜີ້ທະນາຄານ 5 ລ້ານ. ໂອ້ ທີ່ເຈົ້າເວົ້າມື້ກ່ອນນັ້ນວ່າໄປຢືມໄປແຕ່ງເມຍຫັ້ນບໍ່? ໂດຍ. ໂອ້ ທະນາຄານກັບແມ່ ແມ່ເຖົ້າຍັງ 5 ລ້ານ ຕິດໜີ້ທະນາຄານ 5 ລ້ານ. ເອົ້າ ອັນສະແດງວ່າ 5 ລ້ານນີ້ເຈົ້າໃຊ້ໜີ້ທະນາຄານກ່ອນ. ໂດຍ. ແລ້ວທີນີ້ກະຍັງຕິດອັນນ່າໜີ້ແມ່ບາດນີ້. ໂດຍ. ຍັງໜີ້ແມ່ເຖົ້າບາດນີ້. ໂດຍ. ໂອ້ຍ ສະມີໜີ້ຫຼາຍແທ້ເຈົ້າກໍໄດ້ເນາະ. ໂດຍ. ເປັນນີ້ໃດຄືວ່າໄປຢືມກິດຢືມກີ້ຢືມຫຼາຍຄູ່ຫຼາຍຄົນແທ້ ເຮັດນີ້ໃດ ເປັນຫຍັງຄືຕອນນັ້ນນະ ເປັນຫຍັງຄືວ່າໄປຢືມທະນາຄານເງິນ? ແມ່ ໃຫ້ແມ່ໄປຢືມ. ໃຫ້ແມ່ໄປຢືມໃຫ້. ໂດຍ. ໄປຢືມເຮັດຫຍັງ ເຮັດຫຍັງຫຼັກໆເລີຍ? ຢືມໄປຊື້ໝູ ແລ້ວຊື້ໄກ່ ໝູສອງໂຕ ໝູໂຕໃຫຍ່ໂຕໜຶ່ງ. ແຕ່ງເມຍ. ໂອ້ ແບບໄປຢືມ ໂດຍ ເງິນ ໄປກູ້ເງິນທະນາຄານ. ໂດຍ ກູ້ທະນາຄານ ແຕ່ງເອົາເມຍ. ໂດຍ. ພີ່ນ້ອງເອີຍເນາະ ບໍ່ມີກະເຮັດຈັ່ງໃດ ສະມັນຮັກເພິ່ນເນາະ. ໂດຍ. ມັກແຮງ ກໍເລີຍອັນໄປຢືມ. ໂດຍ. ຢືມເງິນເອົາມາແຕ່ງເອົາລາວ. ໂອ້ ເປັນເມຍຢືມເດ້ນີ້ ພີ່ນ້ອງເອີຍເນາະ. ດ້ວຍຄວາມຮັກຄວາມແພງລາວກໍໄດ້ ເພິ່ນໃຫ້ແຕ່ງໄວໆບໍ່ ຈັ່ງໄປຢືມເອົາ? ໂດຍ. ແບບວ່າບໍ່ມີປີໜ້າປີຮືຈັ່ງແຕ່ງກໍບໍ່ໄດ້ບໍ່? ລຸງໃຫ້ແຕ່ງໄວໆ. ຢູ່ນຳກັນກໍຍາກ ເນາະ ແບບໄປຫຼິ້ນໄປແມ່ນນີ້ຍາກ. ມັນຍັງບໍ່ແລ້ວຮີດເນາະ. ແມ່ນ ເວລາເຮົາຊິໄປຂຶ້ນໄປຫຼິ້ນເຮືອນແມ່ກໍຂຶ້ນເຮືອນບໍ່ໄດ້ເນາະ. ໂດຍ. ແມ່ນບໍ່? ຖ້າຮີດຍັງບໍ່ແລ້ວ ເຮັດຢູ່ເຮັດກິນກໍບໍ່ໄດ້. ໂດຍ. ອັນນີ້ແລ້ວຮຽບຮ້ອຍ ແຕ່ວ່າເປັນໜີ້ເນາະ. ໂດຍ. ຍັງຕິດໜີ້ແມ່ເຖົ້າຢູ່ ເງິນຄ່າດອງ 5 ລ້ານ. ໂດຍ. ແລ້ວກະອັນນີ້ເດ້ ສະບາດນີ້ໄດ້ເງິນມາແລ້ວຊິໄປໃຊ້ເພິ່ນມື້ໃດ? ໃຊ້ໜີ້ທະນາຄານກ່ອນ. ແມ່ນໆ ຊິໄປໃຊ້ເພິ່ນມື້ໃດ? ບໍ່ຮູ້ກັນ ຖ້າແມ່ກ່ອນ. ໂອ້ ແມ່ໄປຢ້ຽມນ້ອງຂ້ອຍ ມັນປ່ວຍ. ໂອ້ ເຈັບ ບໍ່ຈັກ. ຖ້າແມ່ກັບມາພຸ້ນແຫຼະ ຈັ່ງຊິໄປໃຊ້ເພິ່ນເນາະ. ໂດຍ. ສະແດງວ່າໃບ ເຈົ້າເອົາຫຍັງໄປຄ້ຳປະກັນເອົານຳເພິ່ນ? ອັນໄປເອົາເງິນນີ້ ໄປເອົາ ດິນນີ້ແຫຼະ ຈຳດິນນີ້ແຫຼະ ດິນເຮືອນນີ້ແຫຼະ ເຮືອນແມ່ນີ້ແຫຼະ. ໂອ້ ຕ້ອງໄປໄຖ່ເອົາມາບາດນີ້ເນາະ. ໂດຍ. ໄປເຮັດໃຫ້ມັນແລ້ວເດີ. ໂດຍ. ເນາະ ຜູ້ໃຫຍ່ເພິ່ນ ມີຜູ້ໃຫຍ່ໃຈດີເພິ່ນຊ່ອຍເຈົ້າເນາະ ຢາກໃຫ້ອັນວ່າພົ້ນໜີ້ພົ້ນສິນວ່າຊັ້ນພີ່ນ້ອງ. ໄປເຮັດໃຫ້ມັນແລ້ວເນາະ ມື້ໜ້າຊິມາອັບເດດເບິ່ງ ຊິມາເບິ່ງໃບຕາດິນເດີ. ໂດຍ. ເນາະ ໄປຢືມເພິ່ນຈັກລ້ານມື້ນະ? ເທົ່ານັ້ນແຫຼະ ເບິດເທົ່າ 5 ລ້ານຫັ້ນບໍ່? ແຕ່ເກົ່າ 7 ລ້ານນັ້ນແຫຼະ. ໂອ້ ໄດ້ໃຊ້ນຳແລ້ວ. ໃຊ້ນຳແລ້ວ ແມ່ໃຊ້ຊ່ອຍໃຫ້. ແມ່ໃຫ້ 3 ລ້ານ. ເຮີ້ຍ ເພິ່ນຮ້ອນບໍ່ຈັກອັນນີ້ ຫຶ ບໍ່? ໂອ້ຍ ມັນບໍ່ໄດ້ມີພັດລົມບໍ່ເຮືອນເຈົ້າ? ເອົາເປີດພັດລົມໃຫ້ເພິ່ນແດ່. ໂອ້ ໂອ້ ໂຈ້ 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 ພີ່ນ້ອງເອີຍເນາະ ເປັນໄມ້ລຽງລຳ ລາວກໍໄດ້ບໍ່ໄດ້ມັດຊ້ຳບາງອັນເນາະ. ກິນນົມ. ເນາະ ຢາກກິນນົມແລ້ວອັນນີ້ພີ່ນ້ອງເອີຍ. ເອົານົມແມ່ບໍ່ແຕ່ເກົ່າ? ໂດຍ. ຕ້ອງໄດ້ອັນ ເອົານົມແມ່ໃຫ້ກິນກ່ອນຊະພີ່ນ້ອງເອີຍເນາະ. ແລະ ຖາມໜ້ອຍໜຶ່ງແດ່ຊັ້ນ ເງິນນຳຊຸມເຈົ້າຕອນນີ້ ນຳກະຕົນກະໂຕນີ້ມີເທົ່າໃດ? ບໍ່ມີເລີຍ. ບໍ່ມີຈັກພັນເລີຍ? ມີແຕ່ 50. 50 ມີແຕ່ 50 ລຸງເຮີມໃຫ້. ອໍ ລຸງເຮີມເອົາໃຫ້. ໂດຍ. ມີແຕ່ເງິນ ບ່າວລີນີ້ແຫຼະບາດນີ້ເນາະ. ໂອ້ ສະແດງວ່າເງິນນຳຄອບນຳຄົວລາວອີ່ດີນັ້ນ 50 ພັນ ພີ່ນ້ອງເອີຍ. ອັນນີ້ບ່າວລີເພິ່ນມາມອບໃຫ້ 5 ລ້ານມື້ນີ້ເນາະ. ເອົາໄວ້ອັນໄປໃຊ້ໜີ້ວ່າຊັ້ນຊະເນາະ. ໂດຍ. ເອົາຈັ່ງຊັ້ນ ດຽວຊິເພີ່ມໃຫ້ເພິ່ນກ່ອນຊະພີ່ນ້ອງເອີຍ. ໂອ້ຍເນາະ ພໍໄດ້ອັນມີທຶນມີຮອນນຳເຮືອນນຳຊານແດ່ເນາະ. ເອົາ ອ້າຍກໍບໍ່ມີຄືກັນເດີ ໂດຍ ແຕ່ອ້າຍຢາກເອົາໃຫ້ເຈົ້າເນາະ. ໂດຍ. ເອົາໄວ້ເປັນທຶນໃນຖົງໃນໄຖ່ ໂດຍ ຍາມລູກເຈັບໄຂ້ເນາະ ພໍໄດ້ຊື້ຢາເດີ. ໂດຍ. ເນາະ. ເອົາ ອັນນີ້ ຂອບໃຈເດີ. 50 ພັນ ວ່າຈັນກໍໄດ້ເນາະ ເອົາໄວ້ຊື້ເດີເນາະ. ເນາະ ໂອເຄພີ່ນ້ອງເອີຍ. ເອີຍ ງໍແງແທ້ເອີຍເນາະ. ເອົາ ພໍ່ລຸງອັນບໍ່ສຳພາດເຫິງກໍໄດ້ ຊັ້ນມື້ນີ້ມາດີໃຈນຳເດີ. ໂດຍ. ເນາະ ເອົາໄວ້ຊື້ຢູ່ຊື້ກິນກໍໄດ້ເນາະ. ໂດຍ. ໃຊ້ໄວ້ຊື້ປາແດກແປ້ງນົວກໍແລ້ວກັນພີ່ນ້ອງ. ສຳລັບເງິນບ່າວຈັນ 50 ພັນ ເງິນບ່າວລີ 5 ລ້ານພີ່ນ້ອງເອີຍເນາະ. ມີທາງເອື້ອຍໃຈດີເພິ່ນຝາກມາໃຫ້ເນາະ. ເອົາ ໄປກ່ອນ ໄປກ່ອນ ໄປກ່ອນຊັ້ນເນາະ. ສະບາຍດີນ້ອງ. ເນາະ ເອົາ ພີ່ນ້ອງເອີຍເນາະ. ໂອ້ຍ ເພິ່ນເອົາໃຫ້ແມ່ເພິ່ນເອົາໃຫ້ຈິໃຫ້ກິນກ່ອນເນາະ. ເນາະ ອ່ະ ກະໂອເຄຊະພີ່ນ້ອງເນາະ. ມື້ນີ້ທາງບ່າວຈັນກະມາພົບມາພໍ້ສາມເຫດການມື້ນີ້ພີ່ນ້ອງເອີຍເນາະ. ພໍ່ຍາຍມາຫາຂໍເຂົ້າ ແລ້ວກະພໍ່ແມ່ຝາແຝດເພິ່ນພີ່ນ້ອງ ອຸ້ມຂ້າງອຸ້ມແອວເນາະ ສາມຄົນລູກລາວ ຫົວສ່ຳຫົວກັນເລີຍພີ່ນ້ອງເອີຍເນາະ. ແລ້ວກະມາຍິນດີກັບນ້ອງເຄວິນເພິ່ນເນາະ. ຄອບຄົວຂອງຫຼານມີນາ ເພິ່ນໄດ້ໂຊກໃຫຍ່ມື້ນີ້ພີ່ນ້ອງເອີຍເນາະ ເປັນເງິນໃຊ້ໜີ້ເນາະ. ກໍໄປໄຖ່ເອົາໃບຕາດິນຄືນວ່າຊັ້ນຊະ ຄ້າຍໆ ເປັນເຄສທີ່ຄ້າຍໆກັນກັບນ້ອງເອັດພີ່ນ້ອງເອີຍເນາະ. ນ້ອງເຄວິນນີ້ ເບິ່ງອັນດຽວກັນເລີຍກັບນ້ອງເອັດ. ນ້ອງເອັດຕອນນັ້ນກໍຢືມເງິນໄປແຕ່ງເມຍເນາະ ຢືມເງິນໄປແຕ່ງເມຍຄືກັນເນາະ ລັກສະນະແບບດຽວກັນເລີຍ. ກໍຖືວ່າພາກສອງວ່າຊັ້ນຊະເນາະ ບ່າວເອັດພາກສອງພີ່ນ້ອງເອີຍ. ກະໂອ້ຍເນາະ ເອົາ ດີອົກດີໃຈນຳນ້ອງເພິ່ນພີ່ນ້ອງເອີຍເນາະ. ໃນມື້ທີ່ມືດມົນ ກະຍັງມີມື້ທີ່ສົດໃສວ່າຊັ້ນຊະເນາະ ມີຜູ້ໃຫຍ່ເພິ່ນມອງເຫັນເນາະ. ກະໂອ້ຍ ຂອບພະຄຸນເດີທາງເອື້ອຍໃຈດີຈາກຝັ່ງຕ່າງປະເທດເນາະ ຝັ່ງໄທບໍ່ ຫຼືວ່າຝັ່ງຕ່າງປະເທດກໍດີເນາະ. ຂອບມຸກຂອບໃຈແທນນ້ອງໆເພິ່ນເນາະ ທີ່ຊົດຊ່ວຍເພິ່ນເຂົ້າມາ ກະຂອບພະຄຸນຫຼາຍໆ ພີ່ນ້ອງເອີຍ. ຂໍໃຫ້ຈົ່ງຢູ່ດີມີແຮງເນາະ ສຸກກາຍສະບາຍໃຈເດີເນາະ ເບິດສູ່ຄູ່ສູ່ຄົນນຳເດີພີ່ນ້ອງເອີຍ. ເອົ້າ ຄລິບນີ້ທາງບ່າວຈັນຂໍໂຕກ່ອນ ພໍ້ກັນໃໝ່. ລູກເພິ່ນກໍໄຫ້ແດ່ ຢາກຖາມໄປຫຼາຍກໍໄດ້ເນາະ ຖ່າຍເດັກນ້ອຍຫຼາຍບໍ່ໄດ້ ວ່າຈັ່ງກໍໄດ້ເນາະ. ເອົ້າ ສະບາຍດີ ສະຫວັດດີເດີເນາະ ເບິດສູ່ຄູ່ສູ່ຄົນ ໄປພີ່ນ້ອງເນາະ.